ກຳລັງໄປງານແຕ່ງ ເຂົ້າສູ່ເຂດໝູ່ບ້ານທີ່ມີງານແຕ່ງເດີພີ່ນ້ອງ. ສະບາຍດີ ສະບາຍດີເດີພີ່ນ້ອງ. ຕອນນີ້ຢູ່ກັບສາລີອີກຄລິບໜຶ່ງ ຢູ່ໃນໝູ່ບ້ານແຫ່ງໜຶ່ງພີ່ນ້ອງ. ມາຄລິບງານກິນດອງ ງານແຕ່ງງານອີກໜຶ່ງຄລິບເດີພີ່ນ້ອງເດີ. ມື້ນີ້ກຳລັງຊິເຂົ້າໄປໃນເຮືອນເຈົ້າພາບຝ່າຍຍິງ ຢູ່ທີ່ໝູ່ບ້ານທີ່ຫ່າງຈາກຄວາມຈະເລີນອີກຈຸດໜຶ່ງນະ ບ້ານນີ້ນະ ບ້ານທີ່ບໍ່ເຄີຍຖ່າຍ ເປັນຄລິບແລກໃນເຂດເມືອງພີນນີ້ລະ. ດຽວຕັດພາບໄປທີ່ບ້ານເຈົ້າບ່າວເຈົ້າສາວພີ່ນ້ອງ ບ້ານເຈົ້າສາວ ອີກໜຶ່ງຄລິບງານກິນດອງ ເປັນບ້ານເກົ່າແກ່ດັ້ງເດີມອີກຈຸດໜຶ່ງ ຊົນເຜົ່າບຣູທັງໝົດອັນນີ້ ເຜົ່າບຣູເຜົ່າມົ້ງກອງໝົດ ພາສາທີ່ຄ້າຍກັບສາລີສຳລັບໝູ່ບ້ານແຫ່ງນີ້ພີ່ນ້ອງ. ຝັ່ງໜຶ່ງມີສຽງເພງຢູ່ຕຶມໆຢູ່ ຝັ່ງງານນັ້ນລະ. ດຽວເກັບພາບທາງພຸ້ນລະ. ໂອ້ ມາຮອດງານແຕ່ງແລ້ວ ຕອນນີ້ມີສຽງຕູ້ຢູ່ ເຂົາເປີດຕູ້ເປີດເພງກັນຢູ່ພຸ້ນ ບໍ່ຮູ້ຊິຖ່າຍທຳໄດ້ຫຼືບໍ່ນີ້. ມາຮອດບ່ອນງານແຕ່ງພີ່ນ້ອງ ສາລີຢູ່ດ້ານຫຼັງເຄື່ອງສຽງຕອນນີ້ ເພາະວ່າມີການເປີດເພງຢູ່ ຖ່າຍທຳຍາກນະ ສຽງເພງ. ໃນເຮືອນເຈົ້າພາບກໍຄືທາງໜ້ານີ້ແຫຼະ. ດຽວກ້ອງຝັ່ງນີ້ກ່ອນ ຝັ່ງດ້ານຫຼັງເຮືອນຄົວນີ້ ເຈົ້າບ່າວພີ່ນ້ອງ ບັດນີ້ ນີ້ເຈົ້າບ່າວ ນີ້ຄືເຈົ້າບ່າວເດ້. ດຽວກໍຈະໄດ້ເຫັນເຈົ້າສາວນຳພີ່ນ້ອງ. ເຈົ້າບ່າວກໍຢູ່ທີ່ບ້ານລະອໍ ເຂດທີ່ສາລີເຄີຍໄປຖ່າຍຊົນນະບົດຫຼາຍເທື່ອນັ້ນລະ. ດຽວກ້ອງຫຼາຍໆຢ່າງ ຕະຫຼາດຕະລີທາງພຸ້ນກໍເລີ່ມຂາຍເຄື່ອງ. ອັນນີ້ກໍລົດໄຖນີ້ ເພິ່ນມາງານດອງງານແຕ່ງນີ້ ເພິ່ນຂີ່ລົດຄັນນີ້ມາເດ້. ເຂດນີ້ເດ້ພີ່ນ້ອງນະ ເປັນໝູ່ບ້ານນີ້ອ້ອມຮອບດ້ວຍສວນຢາງພາລາໃນເຂດນີ້. ນີ້ຄືລົດອີຕອກອີແຕນທີ່ເພິ່ນມາໃນງານແຕ່ງນັ້ນລະ. ເອົາ ດຽວເກັບພາບຕໍ່ເນື່ອງພີ່ນ້ອງ ດ້ານຫຼັງເຮືອນຄົວກໍທາງພຸ້ນແລ້ວນະ. ອັນນີ້ດ້ານຫຼັງນະພີ່ນ້ອງ ດ້ານຫຼັງເຮືອນຄົວ ຟືນໄຟທີ່ເຂົາກຽມເຂົາດັງໃນສັງເກດນີ້ ເຂົາທຳຢູ່ຄົວກິນອາຫານໃນເຂົາດັງໃນຈຸດນີ້ລະນີ້. ເຂົາຕົ້ມອາຫານ ເຂົາຂຸດຕົວນີ້ເດ້. ດ້ານຫຼັງເຮືອນຄົວພີ່ນ້ອງ ເຮັດອາຫານນີ້ ສັງເກດເຂົາເຮັດນີ້ ມັນຈະເປັນເຕົາຟືນເຕົາໄຟທີ່ແບບເຂົາດັງແບບນີ້ເລີຍເດ້. ເຂົາເຈາະ ເຂົາຂຸດດິນຂຶ້ນມາ. ການທຳຢູ່ຄົວກິນຕ້ອງຜ່ານຂັ້ນຕອນຟືນໄຟແບບນີ້ກ່ອນ ແລ້ວກໍຕົວນີ້ກໍອີກກອງໜຶ່ງນີ້ ເພິ່ນເຮັດຂຶ້ນມານີ້. ພີ່ນ້ອງ ການທຳອາຫານ ຄົວອາຫານ ອັນນີ້ກໍໄຟ ຟືນ ກຽມຫຼາຍໆຢ່າງນະ ຂັ້ນຕອນໃນຈຸດນີ້. ຝັ່ງນີ້ນ້ຳ ຕົວນີ້ນ້ຳ ເຂົາທຳຢູ່ຄົວກິນນັ້ນລະ ໃນຖັງນີ້ພີ່ນ້ອງ ເຂົາກຽມກັນສຳລັບທຳອາຫານ ກໍຕ້ອງຜ່ານຂັ້ນຕອນພວກນີ້ລະ. ຈຸດເຮືອນຄົວທາງຫຼັງ ທາງຫຼັງເຮືອນເຈົ້າພາບຝ່າຍຍິງເດີ ຈຸດນີ້ເດີ. ຈຸດນີ້ເຂົາຈະເອົາໄປທີ່ບ່ອນງານແຕ່ງນັ້ນແຫຼະ ເຂົາໄປນັ່ງໂຕະຕັ່ງພີ່ນ້ອງ ເອົາໄປບ່ອນງານແຕ່ງນັ້ນລະ. ເຂົາກຽມຫຼາຍໆຢ່າງໃນສາລີຢູ່ມຸມນີ້ ດ້ານຫຼັງເຄື່ອງສຽງເດີພີ່ນ້ອງ. ບັນຍາກາດໃນໝູ່ບ້ານນີ້ເລີ່ມຄ່ຳແລ້ວນະ ເວລາທີ່ຍັງມີແດດຢູ່ຕອນນີ້. ສວຍງາມເດ້ ເປັນບ້ານໜຶ່ງທີ່ຢູ່ຫ່າງຈາກຄວາມຈະເລີນຫຼາຍກິໂລພີ່ນ້ອງ ຈຸດນີ້. ເຂົາເອົາເຄື່ອງມາຂາຍຕົວນີ້ ເຂົ້າປຸ້ນ ແລ້ວເຂົາເອົາເຂົ້າປຸ້ນມາຂາຍ. ດຽວເບິ່ງກ່ອນນີ້ພີ່ນ້ອງ ຂະໜົມຈີນ ເຂົ້າປຸ້ນ ເຂົ້າປຸ້ນເດ້ ເບິ່ງນຳພີ່ນ້ອງ. ເຈົ້າກໍຂຽນເດ້. ຝັ່ງນີ້ເພິ່ນຄົວໃນມະຂາມ ໃນມະຂາມ ຝັ່ງໜຶ່ງກໍງານ ກຽມງານຕ່າງໆ ຈຸດດ້ານຫຼັງເຮືອນຄົວ ຝັ່ງພຸ້ນກໍສຽງຕູ້ຢູ່. ເປີດຂາຍເຄື່ອງ ວາງຂາຍໃນລົດອີຕອກອີເຕັນແບບນີ້ເລີຍເດ້. ມີປີ້ງໄກ່ ມີອີ່ຫຍັງນີ້ ຮອດດອກ. ມື້ແລງໜ້າຈະມີຄົນມາຊື້ຢູ່ເດ້ພີ່ນ້ອງ. ອີກຝັ່ງໜຶ່ງເປີດເພງກັນຢູ່. ເອົາ ໄດ້ເກັບພາບຫຼາຍໆຢ່າງໄປນຳ. ໂອ້ ທາງງານຝັ່ງພຸ້ນລະ ຝັ່ງຕູ້. ຄົວລາບ ອັນນີ້ເພິ່ນຄົວລາບ ກຳລັງຢູ່ໃນຂັ້ນຕອນກິນເຂົ້າຢູ່ນະ. ຝັ່ງໜຶ່ງມີສຽງເພງຢູ່ທີ່ຖ່າຍດ້ານຫຼັງ ກຳລັງຄົວອາຫານຢູ່. ຕອນນີ້ອາຫານເດີທຸກຄົນ ຕອນນີ້ສາລີຢູ່ຕອນນີ້ ເຂົາກຳລັງຕັກອາຫານຢູ່ ເພິ່ນກຳລັງຕັກຢູ່ນີ້. ໂອ້ ຄວັນຕວດໆເລີຍ. ໂອ້ ເຂົາ ເອົາຍາວທ່ານດີເຈເຮົາສາກ່ອນເນາະ ສຽງຕິ່ງສຽງລຳ. ເຂົາກຳລັງຊິຜູກແຂນບັດນີ້ ປູສາດໜ້າເວທີຕອນກາງຄືນອີກຈຸດໜຶ່ງ. ນີ້ ເຈົ້າບ່າວ ແລະ ເຈົ້າສາວ ວ່າຊັ້ນເນາະ ລວມກັນໄດ້ເຈັດ. ສະຫວັດດີ ພ້ອມດ້ວຍທີມງານຂອງເພິ່ນເດີ ເດີ ເຈົ້າ. ຜູ້ນຳໜ້າພາກກາງວ່າຊັ້ນ ທາງບ້ານລາອອກ ໄວ້ງານດອກບັດເອົາເນາະ ມີແຕ່ຄົນ ຜູ້ສາວກຳລັງຟ້ອນຢູ່ຕອນນີ້. ຕອນເຊົ້າພີ່ນ້ອງ ຕອນນີ້ກຳລັງຢູ່ໃນຂັ້ນຕອນກິນເຂົ້າຕ່າງໆນີ້ ມື້ທີສອງ ຝັ່ງນີ້ທຳອາຫານ ຄົວອາຫານຕອນເຊົ້າຢູ່ນີ້ ຟັງເຄື່ອງສຽງກໍເປີດຢູ່. ຂອງເພິ່ນແດ່ ເອົາ ເຊີນເນາະ ທັງເອື້ອຍແມ່ໃໝ່ ແລ້ວກໍທັງເອື້ອຍແມ່ຕຸ້ຍເນາະ ແລະທັງເອື້ອຍແມ່ເສ ພີ່ນ້ອງເອີຍເນາະ ນຳໆ ເອົາ ເຊີນເດີ ເຊີນເດີ ເປັນພະບໍລົມວົງສາ ມື້ວານນີ້ແລກວັນ ສາວລຳເຢັນ ຝັ່ງໜຶ່ງກຳລັງກິນເຂົ້າ ແລ້ວກໍຝັ່ງໜຶ່ງກຳລັງຜູກແຂນຢູ່ ເຂົາຟ້ອນຢູ່ເດ້ຝັ່ງໜຶ່ງ. ນີ້ເຂົາກັບໄດ້ນີ້ເດ້ ເຂົາກັບແລ້ວ ເຂົາເມືອແລ້ວນີ້ ງານແຕ່ງເລີ່ມເລີກແລ້ວ. ເອົ້າ ທຸກຄົນ ບັດນີ້ສາລີຕັດພາບມາຈຸດນີ້ ອອກຈາກບ່ອນງານແຕ່ງແລ້ວ ມາຕໍ່ໃນຈຸດນີ້ ອັນນີ້ຜ້າເດ້ ເຂົາໃສ່ ຕອນນີ້ໃນງານແຕ່ງນະ ງານນະເລີກແລ້ວ ສາລີຖ່າຍທຳໄດ້ບາງຊັອດບາງຊ່ວງ ເພາະວ່າມີການເປີດເພງ ແລ້ວກໍມີການກິນການມ່ວນ ເຂົາຟ້ອນກັນຕະຫຼອດ ສາລີບໍ່ສາມາດຈະຖ່າຍຍາວຈົນເກີນໄປໄດ້ພີ່ນ້ອງ. ອັນນີ້ໃນໝູ່ບ້ານນີ້ເດ້ ນີ້ເພິ່ນເຮັດອັນນີ້ນະ ຜ້າສິ້ນ ແຕ່ວ່າອັນບໍ່ແມ່ນສິ້ນ ຜ້າເຂົາໃສ່ອັນນັ້ນ ປະເພນີງານແຕ່ງຕ່າງໆ ເພິ່ນກໍໃສ່ເດ້ຜ້າໂຕນີ້. ເຈົ້າບ່າວກໍເຫັນຢູ່ເດ້ບາງງານ ອັນນີ້ເພິ່ນກຳລັງເຮັດນີ້ ຂັ້ນຕອນໃນຈຸດນີ້ ພີ່ນ້ອງກໍພົບເຈີໃນບໍລິເວນບ້ານນີ້ແຫຼະ ຂັ້ນຕອນ. ອີກຝັ່ງໜຶ່ງກໍຕູ້ ແຕ່ວ່າເພິ່ນມອດໝົດແລ້ວ. ອັນນີ້ສວນຜັກ ເພິ່ນປູກຜັກ ສັງເກດນີ້ພີ່ນ້ອງ ເກັບພາບບັນຍາກາດຕໍ່ເນື່ອງເດ້ ຈຸດນີ້ ນີ້ເດ້ ເພິ່ນປູກຜັກກັນໃນຈຸດນີ້ແບບນີ້ ໄວ້ໃຊ້ໄວ້ກິນ ໃນຊ່ວງທ້າຍຄລິບທຸກຄົນ. ສີ່ເທົ່າ ສີ່ເທົ່າ ເອົາ ທຸກຄົນ ບັດນີ້ເອົາປະມານນີ້ ຄລິບນີ້ ໄວ້ເຈີກັນໃໝ່ໂອກາດໜ້າເດີ. ເອົາປະມານນີ້ກ່ອນ. ອັນນີ້ຄືງານແຕ່ງທີ່ສາລີຖ່າຍທຳບໍ່ຍາວເນາະ ອາດຈະເປັນຄລິບເລັກໆນ້ອຍໆ ຂໍໃຫ້ FC ໄດ້ຊົມຂັ້ນຕອນ.